ວັນນີ້ເຮົາຈະມາຊົມວັດ. ຮະ? ເທົ່າໃດວະ? ບໍ່ເຊື່ອ ລອງເບິ່ງວ່າຊິເສຍຄ່າຫຼືບໍ່ເສຍນີ້. ເຈົ້າຂອງວ່າບໍ່ເຫຼືອດອກ. ມາປະເທດເຂົາ. ບ້ານເຮົາຫຼວງພະບາງກໍຍັງເສຍເດ້. ແມ່ນ ໄປເຊີຍບໍ່? ເສຍບໍ່ ຫຼືບໍ່ເສຍ? ສ່ອງພະ. 来，我们7905的往这边进。 ເບິ່ງຢູ່ວັດ ວັດເຂົາເຈົ້າກໍໃຫຍ່ ກໍຄົນ ສ່ວນນີ້ຄົນຈີນເຂົາເຈົ້າກໍທ່ຽວຫຼາຍເນາະ. ອັນນີ້ຄືວັດລື ວັດລືທີ່ໃຫຍ່ທີ່ສຸດວ່າຊັ້ນ ຢູ່ໃນສິບສອງປັນນາ. 是藏族吗？ ເພາະວ່າແສງ ເວົ້າແລ້ວເວົ້າມັນກິນນະ. ອອກຂີ່ລົດກໍມີຫວາ ໝ່ອງຂີ່ລົດນີ້. ເຮົາກໍຊິຂຶ້ນໄປເລື້ອຍໆເນາະ ເບິ່ງວ່າຊິເປັນຈັ່ງໃດ ຂຶ້ນໄປເທິງ. ເຮົາຊິໃຊ້ເວລາຈັກນາທີ? ອັນນັ້ນທາງລົງ ອັນນີ້ທາງຂຶ້ນ. ຄ້າຍໆກັບເຮົາຂຶ້ນພູສີ ກັບຂຶ້ນຫຍັງ ວັດພູຈຳປາສັກບໍ່? ຕ້ອງໃຊ້ຄວາມພຽນແດ່ໜ້ອຍໜຶ່ງ. ຄູບາອາຈານເຮົາກະ ໃຫ້ມັນເປັນພັກເປັນພັກເນາະ. ໂອ້ ກໍບໍ່ສູງປານໃດດອກນີ້. ໂອ້ ໂອ້ 你们也第一次来吗？ ລາວກວ່າ. 哦。 ພວກຂຶ້ນລົດເຂົາຊິມານີ້ເນາະ. ໂອ້ ມີຜູກຜ້າແດງ. ມີໝ່ອງຜູກຜ້າແດງ ມີອະທິຖານ ແຕ່ມັນຈະເປັນພັກເປັນພັກ. ອັນນີ້ເປັນພັກໜຶ່ງ. ໝ່ອງອະທິຖານຈິດ ອະທິຖານໂຊກລາບລ່ຳລວຍ ຫຼືຫຍັງຈັກຢ່າງ. ວິຫານໃຫຍ່. ຈຸກທ້ອງ ສັ່ນຫຼາຍໂພດບໍ່ຈັກ. ໂອ້ ພະ ພະ ສາທຸ. 随便这儿能过去了，是吧？ ໂອ້ ເອົາການແດ່ເດ້ເນາະ. ໃຜມັນເປັນພັກເນາະ ມາຮອດພີ້ແລ້ວເປັນພຸດທະຮູບແບບບ້ານເຮົາເລີຍນີ້ ຢູ່ລຸ່ມເປັນແບບຈີນ. ໂອ້ ມີອຸປະຄຸດເດີນີ້. ເຂົາເຈົ້າຖືອຸປະຄຸດ ສ້າງອຸປະຄຸດບັກໃຫຍ່ໆ ຫໍອຸປະຄຸດ ໜ້າຈະເປັນເຮັດບຸນ. ໂອ້ ປັນຈະວັກຄີ. ຕຸປີ ຕັດສະຮູ້ ໂພດປັນຈະວັກຄີ. ໜຶ່ງ ສອງ ສາມ ຖ່າຍເອງ ເວົ້າ ຖ່າຍເອງເນາະ ຮະ ເວົ້າ ຖ່າຍ. ອັນນີ້ຊະ ວິຫານເພິ່ນໃຫຍ່ຂະໜາດເນາະ ໂອ້ຍ ທາງບ້ານເຮົາກໍວ່າສາລາ ສາລາໂຮງທຳ ສາລາການປະຮຽນເພິ່ນໃຫຍ່ ອັນນີ້ໜ້າຈະເປັນກຸຕິທັງສອງຂ້າງ ທັງສອງຂ້າງເລີຍເນາະ. ນີ້ ກຸຕິກໍມີ ແຕ່ວ່າຢູ່ນີ້ຈະເປັນພະຢືນ ພະຢືນທີ່ໃຫຍ່ທີ່ສຸດ. ກະມີ ຈະເປັນອັນນີ້ເນາະ. ໂອ້ ອັນນີ້ເຮົາຊິຂຶ້ນໄປເທິງ. ອັນນີ້ໝ່ອງເພິ່ນຂາຍເສື້ອຜ້າ ບໍ່ມີຮູບຕົວນະ. ຮະ? ອໍ ບັດຂາລົງຕິ ຈັ່ງຄ່ອຍວ່າ. ໂອ້ ລາວຖ່າຍນຳຂ້ານ້ອຍກ່ອນແລ້ວ ພໍອອກ ລາວກໍກອດແບບນັ້ນແຫຼະ. ຈັ່ງວ່າ ລາວກໍຂອບໃຈວ່າຊິເຊຍໄດ້ລະ. ອາຈານພະທິດ ກົດໃຫ້ແດ່. ບໍ່ໄດ້ນັບແລ້ວນີ້. ເດ້ ໝ່ອງອັນນັ້ນເດ້ ເຂົາເຈົ້າຊິຂຽນໄວ້ບໍ່ຈັກ. ເຂົາຊິຂຽນໄວ້ຢູ່ໝ່ອງຫັ້ນ ມັນຊິມີຈັກຂັ້ນ ຈັກຂັ້ນ. ຄົນໄທເຂົາຈະຖາມ. ຮະ? ໝ່ອງໜຶ່ງນີ້ບໍ່? ຖາມວ່າຈັ່ງໃດ? ເປັນພະໄທໃຊ່ໄໝ? ອໍ ບົດສວດນີ້ໄມ່ໃຊ່ທາງນີ້ແນ່ນອນ. ເອີ ກະສາລາເອົາ ທັງສອງຂ້າງ. ເອົາ ລາວຄືຢູ່ໄທນະ. ເອີ ໂອ້ ສົມພໍດອກ ແນວແສງລາວວ່າໃຫ້ຖືນ້ຳມາເນາະ. ໂອ້ຍ ຫອມເລີຍ ຫອມ ຫອມ ຫອມ. ຄັນສວດອິຕິປິໂສຂຶ້ນນີ້ຄັກຢູ່ເດ້ເນາະ. ແຕ່ເຂົາເຈົ້າກໍໃຫ້ພັກຜ່ອນຢູ່ ໝ່ອງນີ້ເປັນພັກ ເປັນພັກ ເຂົາເຈົ້າເຮັດໄວ້ ກໍຊິບໍ່ເມື່ອຍປານໃດ. ນີ້ຫ້ອງພັກອັນນີ້ມັນຊິມີເຈດີ. ໂອ້ ຖ່າຍຮູບລວມ ບໍ່ໄຫວຕິ. ສຸດເລີຍບໍ່ນີ້? ສຸດພຽງນີ້ບໍ່ ຄູບາແສງ? ໂອ້ ຖ່າຍຮູບ. ໂອ້ ມາຮອດເທິງນີ້ພໍດີ ໃຊ້ເວລາ 14 ນາທີເນາະ. ອໍ ໄດ້ບຸນກຸສົນນຳກັນເດີ.